ສະບາຍດີທຸກໆຄົນ. ດຽວມື້ນີ້ຊິພາມາເບິ່ງອັນ ການເກັບຮັກສາເນາະ ການປ່ຽນຖ່າຍນ້ຳຢູ່ໃນອັນ ກະຊັງບົກ ສຳລັບຜູ້ທີ່ສົນໃຈກ່ຽວກັບການລ້ຽງກົບຢູ່ໃນກະຊັງ ແລ້ວກະແທ່ງສ້າງເນາະ. ດຽວເປັນຈັ່ງໃດເຮົາຊິໄປເບິ່ງນຳກັນເລີຍເນາະ. ດຽວເຮົາຈະພາມາເບິ່ງອັນ ການບໍລິຫານຈັດການນ້ຳຢູ່ໃນກະຊັງບົກວ່າມັນເປັນຈັ່ງໃດ. ບັນຫາທີ່ສຳຄັນທີ່ສຸດຂອງການລ້ຽງອັນ ປາ ລ້ຽງກົບຢູ່ໃນກະຊັງບົກກໍຄືການປ່ຽນນ້ຳ. ສຳຄັນແມ່ນການປ່ຽນນ້ຳແມ່ນສຳຄັນທີ່ສຸດ ເພາະວ່າແຕ່ລະມື້ກົບມັນຈະຂີ້ໃສ່ອັນນະ ອ່າງເນາະ ແລ້ວກໍເຮັດໃຫ້ອ່າງນີ້ມັນເໝັນ. ດັ່ງນັ້ນເຮົາຕ້ອງມີການປ່ຽນນ້ຳຕະຫຼອດ ທັງເຊົ້າທັງແລງ ຖ້າເຮົາມີເວລາ. ຖ້າເຮົາບໍ່ມີເວລາກໍອາດຈະປ່ຽນແຕ່ມື້ໜຶ່ງກໍໄດ້ ປ່ຽນແຕ່ຕອນເຊົ້າ. ເຮົາປ່ຽນແຕ່ຕອນເຊົ້າ ຕື່ນມາແລ້ວປະມານຫວ່າງ 8 ໂມງ ຫຼືວ່າ 9 ໂມງ 8 ໂມງປາຍແລ້ວ ເຮົາກໍປ່ຽນນ້ຳ. ປ່ຽນນ້ຳແລ້ວເຮົາຈຶ່ງເກືອຫົວອາຫານ ເພື່ອບໍ່ໃຫ້ອັນນະ ກົບນີ້ເກີດເຊື້ອໂລກ ເພາະວ່າມັນຊິເໝັນຫຼາຍ. ດຽວມາເບິ່ງນຳກັນ. ໂອເຄເນາະ ສຳລັບຜູ້ທີ່ອັນນະ ເລີ່ມລ້ຽງກົບໃໝ່ໆ ກໍຍັງບໍ່ຮູ້ລະບົບການຈັດການນ້ຳ ການປ່ຽນຖ່າຍນ້ຳຢູ່ໃນກະຊັງ. ຜູ້ໃດທີ່ກຳລັງຢາກສົນໃຈຢາກລ້ຽງກົບ ຫຼືວ່າລ້ຽງປາຢູ່ໃນກະຊັງບົກຈັ່ງຊີ້ ກໍກ່ອນອື່ນໝົດ ຖ້າເຮົາໄປຊື້ກະຊັງມາ ກໍເວລາເຮົາຊິປູກະຊັງ ມັນກໍຕ້ອງມີສອງລະດັບ. ກະຊັງຕ້ອງຫາ ເຮົາປູແລ້ວ ແຕ່ຕ້ອງຫາບ່ອນໃດບ່ອນໜຶ່ງທີ່ມັນຈຸດຕ່ຳທີ່ສຸດ ເພື່ອເວລາເຮົາອັນນະ ເປີດນ້ຳເຂົ້າໄປ ເປີດນ້ຳໃຫ້ກົບ ນ້ຳໄປຢູ່ຈຸດໜຶ່ງ ແລະ ເພື່ອເວລາເຮົາອັນ ປ່ອຍນ້ຳອອກມັນຈັ່ງສະບາຍ. ເວລາເຮົາປ່ຽນນ້ຳໃໝ່ນະ ເຮົາຈະປ່ອຍນ້ຳອອກຢູ່ບ່ອນຈຸດທີ່ຕ່ຳທີ່ສຸດນັ້ນ ແລ້ວເຮົາກໍຈະເຈາະຝາຢາງບ່ອນຕ່ຳທີ່ສຸດນີ້. ມັນຈະມີ ດຽວຈະເບິ່ງໃຫ້ເບິ່ງຕົວນີ້ເນາະ. ຕົວນີ້ກໍເດ້ ຕົວນີ້ຈະເປັນໂຕຜູ້ ໂຕແມ່. ສຳລັບເຈາະຝາຢາງ ເຮົາເຈາະຝາຢາງເປັນນີ້ເນາະ ທໍ່ PVC ແບບນີ້ແຫຼະ ອັນນີ້ເປັນຫົວກຽວຕົວນີ້ ສຳລັບການຕໍ່ທໍ່ເນາະ ເປັນຮູບແບບນີ້ເນາະ. ຕົວນີ້ມີສອງດ້ານ ເຮົາສາມາດຫັນອີກດ້ານໜຶ່ງໃສ່ດ້ານໃນກໍໄດ້ ເປັນແບບນີ້ເນາະ ຫຼືວ່າເອົາຕົວໜຶ່ງໃສ່ດ້ານນອກ ແລ້ວເຮົາກໍຈະມີຊິ້ນຢາງ ຊິ້ນຢາງມັນຈະມີ ເອົາຊິ້ນຢາງເຂົ້າກ່ອນ ຊິ້ນຢາງເຂົ້າກ່ອນ ເຮົາໄປຕັດຕີນລົດກໍໄດ້ ແລ້ວກໍປາດເປັນວົງມົນ ຢ່າປາດໃຫຍ່ຫຼາຍ ປາດພໍໃຫ້ມັນຊິແໜ້ນໆ. ຫຼັງຈາກນັ້ນເຮົາກໍເອົາຊິ້ນຢາງເຂົ້າໄປ ຊິ້ນຢາງເຂົ້າໄປແລ້ວເຮົາຊຸບໃສ່ຝາຢາງຈາກດ້ານໃນເຂົ້າອອກສູ່ດ້ານນອກ. ຫຼັງຈາກນັ້ນເຮົາເອົາຊິ້ນຢາງອີກຕົວໜຶ່ງ ສະຫຼຸບແລ້ວມັນມີສອງອັນເນາະ ຊິ້ນຢາງ. ຫຼັງຈາກນັ້ນເຮົາຈັ່ງຊິເອົາຫົວຕົວນີ້ ຕົວກຽວຕົວນີ້ ຫັນເຂົ້າໄປໃຫ້ມັນແໜ້ນ. ຝາຢາງມັນຈະຢູ່ຮ່ອງນີ້ເນາະ ຝາຢາງນະ ຫາບ່ອນຕ່ຳ ເວລາເປີດນ້ຳມັນຊິງ່າຍເນາະ. ນີ້ ເຮົາກໍຫັນແບບນີ້ເນາະ. ຖ້າເຮົາຢາກຕໍ່ທໍ່ອີກ ຕໍ່ທໍ່ໜຶ່ງ ຂໍ້ງໍກໍຕໍ່ໄດ້ເນາະ ຫຼືວ່າເຮົາຈະຕໍ່ທໍ່ອອກໄປ ເອົາໂຕທີ່ມັນພໍດີ ເຮົາກໍຊຸບອອກໄປໃຫ້ຍາວໆກໍໄດ້ ໂຕນີ້ເນາະ. ດຽວຈະພາມາເບິ່ງ ມາ ຕາກ້ອງ ມາພາມາເບິ່ງ ບໍ່ພໍກົດເທື່ອ. ໂອເຄ ມາເບິ່ງນີ້ ມາເບິ່ງໃກ້ໆ. ໂຕນີ້ແມ່ນໂຕຕໍ່ໂຕຈິງເນາະ ຕາກ້ອງມາເບິ່ງໂຕຈິງນີ້. ໂຕນີ້ແມ່ນບ່ອນຊູມ ບ່ອນໃກ້ໆນີ້ເນາະ ບໍ່ຕ້ອງຊູມໜ້າກໍໄດ້. ໂຕນີ້ເປັນບ່ອນອັນນ່າ ປ່ຽນນ້ຳຂອງ ປ່ຽນນ້ຳກົບເນາະ. ຖ້າເຮັດແບບນີ້ມັນຈະງ່າຍ ມັນຈະງ່າຍບ່ອນວ່າເວລາເຮົາຊິປ່ຽນນ້ຳ ເຮົາກໍບໍ່ຈຳເປັນຕ້ອງຂວ້ຳ ເອີ້ນວ່າປີນຮົ້ວຂຶ້ນໄປ. ເຮົາມີແຕ່ຖອດໂຕນີ້ອອກ ໂຕນີ້ກໍຮອງແມ່ນຊື່ໆ ໂຕນີ້ ນີ້ເນາະ. ສົມມຸດວ່າມັນມີນ້ຳຈັ່ງຊີ້ ເຮົາກໍບິດ ໂຕນີ້ເຮົາຕໍ່ລຽບຮ້ອຍມາແລ້ວ ຕໍ່ອັນນ່າ ນັອດທີ່ມັນຫັນເຂົ້າໄປ ຫວ່າງຄືກັນກັບໂຕກີ້ນີ້ແຫຼະ ແຕ່ເຮົາຕໍ່ອອກມາແລ້ວມາສົບ ເພື່ອເຮົາຈະໃສ່ເຂົ້າຂໍ້ງໍເນາະ. ຖ້າເຮົາຫັກອອກມາຈັ່ງຊີ້ເນາະ ໝູນ ມັນສາມາດຂໍ້ງໍໝູນ ນ້ຳກໍອອກ. ຕາກ້ອງມາຊູມໃກ້ໆ ນ້ຳກໍຈະອອກໄວຈັ່ງຊີ້ ເຫັນບໍ່ ເຫັນບໍ່ເນາະ. ມັນຈະສະບາຍເລີຍ ຖ້າແມ່ນອັນນັ້ນວ່າລະບົບການໝູນ ປ່ຽນຖ່າຍນ້ຳແບບນີ້ຈະສະບາຍເລີຍ ມີແຕ່ໝູນຊື່ໆ. ຖ້າເຮົາຈະໄດ້ລະດັບໃດ ເຮົາກໍໝູນເອົາຂຶ້ນເນາະ ເອົາຂຶ້ນສູງມັນກໍຢຸດຈັ່ງຊີ້ນະ. ເຮົາບໍ່ຈຳເປັນຕ້ອງໄດ້ແບບ ເອີ້ນວ່າເອົາອັນນ່າ ເຮົາຊິປີນເຂົ້າທາງໃນບໍ ຫຼືວ່າເຮົາຊິເອົາອັນນ່າ ນັອດຫັນ ແລ້ວມັນຈະມີກຽວຕ່າງຫາກ. ອັນນີ້ເຮັດແບບນີ້ກໍສະບາຍ ເພາະວ່າຮູນີ້ກໍກົບມັນກໍບໍ່ລອດດອກ ມັນ ນກໍສະບາຍຢ່າງໜຶ່ງເນາະ. ເຮົາຢາກຖອດເອົາຕົວນີ້ ຕົວນີ້ເຮົາຕໍ່ທໍ່ຕົວນີ້ຂຶ້ນມາ ເພາະວ່າຫຍັງ? ຢາກໃຫ້ມັນສູງ ຢາກໃຫ້ລະດັບນ້ຳມັນສູງ. ເຮົາຢາກໄດ້ລະດັບນ້ຳຕ່ຳນີ້ ເຮົາກໍຮອງເອົາເນາະ. ອັນນີ້ມັນກໍໄຫຼ ຖ້າເອົາຂຶ້ນມາໜ້ອຍໜຶ່ງມັນກໍບໍ່ໄຫຼ ແມ່ນບໍ່? ນີ້ຄືສິ່ງສຳຄັນຂອງການລ້ຽງກົບຢູ່ໃນກະຊັງເນາະ. ຕ້ອງເຮັດຕົວຈິງເບິ່ງແລ້ວ ເຮົາຈະໄດ້ຮູ້ໂລດ. ອັນນີ້ກະສົບແໜ້ນໆປານໃດ. ເວລາເຮົາຢາກຖອດອອກໝົດ ເຮົາກໍຖອດໄດ້ຕົວນີ້ ເຫັນບໍ່? ດຽວສົບຂຶ້ນໃໝ່ ເຮົາກໍໄດ້ລະດັບນ້ຳ ເພາະລະດັບນ້ຳຢູ່ທາງໃນ. ເຮົາຢາກໄດ້ລະດັບໃດ ເຮົາກໍໝູນເອົາກໍໄດ້ ແຕ່ນ້ຳບໍ່ອອກເນາະ. ທໍ່ຢາງມັນຈະບໍ່ຫຼຸດອອກ ເພາະມັນແໜ້ນຢູ່. ເວລາເຮົາສຸບເຂົ້າແລ້ວ ເຮົາຕ້ອງບິດໄປບິດມາຈັ່ງຊີ້ເນາະ. ອັນນີ້ແມ່ນການປ່ຽນຖ່າຍນ້ຳ ລະບົບນ້ຳຢູ່ໃນກະຊັງ ແລ້ວມັນຈະເປັນຈັ່ງຊີ້ ມັນຈະມີຈຸດດີຂອງມັນ. ສຳລັບຜູ້ໃດທີ່ສົນໃຈ ສຳລັບຜູ້ທີ່ໃດສົນໃຈ ຫຼືວ່າຢາກສຶກສາການປ່ຽນນ້ຳຢູ່ໃນກະຊັງ ກະລອງເອົາໄປສຶກສາເບິ່ງ ແລ້ວກະເບິ່ງຕົວຈິງເບິ່ງເນາະ. ໂອເຄ ສຳລັບອັນນີ້ເປັນເທັກນິກດີໆ ໃນການປ່ຽນຖ່າຍນ້ຳຢູ່ໃນກະຊັງ. ຖ້ານ້ຳເສຍ ນ້ຳເໝັນ ຂີ້ກົບ ຂີ້ຫຍັງຕະຫຼອດ ແລ້ວມັນເຮັດໃຫ້ນ້ຳເປື້ອນ ແລະ ກົບກໍຊິເປັນພະຍາດ ກົບກໍບໍ່ແຂງແຮງ ເຮົາກໍຊິເໝັນເຮົາເອງ ເຮົາກໍຊິໝັ່ນປ່ຽນນ້ຳຕະຫຼອດແບບນີ້ແຫຼະ ມັນຈະງ່າຍ. ເຮົາບໍ່ຈຳເປັນຕ້ອງໄດ້ ເອີ້ນວ່າສະອອກ ຫຼືວ່າດູດອອກຈັ່ງຊີ້ ມັນຈະສະບາຍເນາະ. ຂອບໃຈຫຼາຍໆ ສຳລັບຄົນທີ່ຕິດຕາມ. ເຈີກັນໃໝ່ກັບຄລິບໜ້າເນາະ. ຝາກກົດໄລກົດແຊໃຫ້.